ໄດ້ມີພິທີສະເຫຼີມສະຫຼອງໂຄງການຮ່ວມມືການພັດທະນາວຽກງານສາທາລະນະສຸກ ແລະ ເຕັກໂນໂລຊີລາວ-ໄທ ຄົບຮອບ 25 ປີ. ໃນວັນທີ 22 ເມສານີ້ ທີ່ນະຄອນຫຼວງວຽງຈັນ ໄດ້ມີພິທີສະເຫຼີມສະຫຼອງໂຄງການຮ່ວມມືການພັດທະນາວຽກງານສາທາລະນະສຸກ ແລະ ເຕັກໂນໂລຊີລາວ-ໄທ ຄົບຮອບ 25 ປີ, ໂດຍການເປັນປະທານຂອງສົມເດັດພະຂະນິດຖາທິລາດເຈົ້າ ກົມສົມເດັດພະເທບລັດລາຊະສຸດາ ສະຫຍາມບໍລົມລາຊະກຸມາລີ ແຫ່ງລາຊະອານາຈັກໄທ, ມີທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກແຫ່ງ ສປປ ລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງໄທ ແລະ ລາວ. ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກ່າວໃນນາມຄະນະຈັດຕັ້ງຂອງກອງປະຊຸມວິຊາການດ້ານການແພດ ແລະ ສາທາລະນະສຸກ ພາຍໃຕ້ຫົວຂໍ້ ການສົ່ງເສີມສຸຂະພາບທີ່ດີໃນອະນາຄົດ ສະແດງຄວາມຮູ້ບຸນຄຸນມາຍັງສົມເດັດພະຂະນິດຖາທິລາດເຈົ້າ ກົມສົມເດັດພະເທບລັດລາຊະສຸດາ ສະຫຍາມບໍລົມລາຊະກຸມາລີ ທີ່ສະເດັດມາເປັນປະທານເປີດ ແລະ ເຂົ້າຮ່ວມກອງປະຊຸມວິຊາການດ້ານການແພດ ແລະ ສາທາລະນະສຸກ. ກອງປະຊຸມຄັ້ງນີ້ຈັດຂຶ້ນໃນໂອກາດສະເຫຼີມສະຫຼອງຄົບຮອບ 25 ປີ ການຮ່ວມມືລາວ-ໄທ ດ້ານການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກ ທີ່ກົມສົມເດັດພະເທບໄດ້ມີແນວຄວາມຄິດລິເລີ່ມໃນການສົ່ງເສີມຝຶກອົບຮົມດ້ານເຕັກນິກການແພດ ແລະ ສາທາລະນະສຸກໃຫ້ແກ່ບຸກຄະລາກອນການແພດ ແລະ ສາທາລະນະສຸກຂອງລາວ ນັບແຕ່ປີ 2000 ເປັນຕົ້ນມາ. ໃນປີນີ້ເປັນປີຄົບຮອບ 25 ປີແຫ່ງການພົວພັນຮ່ວມມື, ເຫັນໄດ້ວ່າກົມສົມເດັດພະເທບໄດ້ໃຫ້ຄວາມສຳຄັນ, ເອົາໃຈໃສ່ຊຸກຍູ້ສົ່ງເສີມ ແລະ ຕິດຕາມມາຢ່າງຕໍ່ເນື່ອງໃນທຸກໆປີ. ເຖິງວ່າໃນໄລຍະຜ່ານມາຈະມີການແຜ່ລະບາດຂອງພະຍາດໂຄວິດ-19 ແຕ່ກົມສົມເດັດພະເທບກໍຍັງໃຫ້ຄວາມຫ່ວງໃຍ ແລະ ບໍ່ຢຸດທີ່ຈະຊ່ວຍພັດທະນາບຸກຄະລາກອນດ້ານການແພດຂອງລາວໃຫ້ໄດ້ຮັບການພັດທະນາສູງຍິ່ງໆຂຶ້ນ. ປັດຈຸບັນ ສປປ ລາວ ໄດ້ມີບຸກຄະລາກອນດ້ານສາທາລະນະສຸກກວມທົ່ວທຸກແຂວງຂອງ ສປປ ລາວ ທີ່ເຄີຍໄດ້ຜ່ານການຝຶກອົບຮົມພາຍໃຕ້ໂຄງການພະລາຊະດຳລິຂອງກົມສົມເດັດພະເທບ ລວມມີທັງໝົດ 1,171 ທ່ານ. ປັດຈຸບັນແມ່ນຮຸ່ນທີ 27. ສິ່ງທັງໝົດເຫຼົ່ານີ້ນັ້ນ ນັບກາຍເປັນຄວາມພາກພູມໃຈຂອງປະຊາຊົນລາວ, ທັງເປັນການສະແດງໃຫ້ເຫັນເຖິງຄວາມເອື້ອເຟື້ອເຜື່ອແຜ່ຂອງກົມສົມເດັດ ໃນການຊ່ວຍຊຸກຍູ້ສົ່ງເສີມຕໍ່ການຮັກສາ ແລະ ເບິ່ງແຍງສຸຂະພາບຂອງປະຊາຊົນລາວຢ່າງທົ່ວເຖິງ ເພື່ອການສ້າງສຸຂະພາບທີ່ດີໃນອະນາຄົດ. ກອງປະຊຸມຄັ້ງນີ້ເປັນເວທີສົນທະນາພິເສດ, ມີການບັນຍາຍ, ການສົນທະນາແບບໂຕະມົນ, ການນຳສະເໜີຜົນງານວິຊາການຂອງຜູ້ທີ່ຜ່ານການຝຶກອົບຮົມພາຍໃຕ້ໂຄງການຮ່ວມມືດັ່ງກ່າວ ແລະ ການວາງສະແດງຜົນງານດ້ານວິຊາການ, ມີຜູ້ເຂົ້າຮ່ວມ 350 ທ່ານ, ລວມເອົາສິດເກົ່າຈາກນະຄອນຫຼວງວຽງຈັນ ແລະ 17 ແຂວງຂອງລາວ, ປະກອບມີວິຊາການ ແລະ ຊ່ຽວຊານທາງດ້ານການວິໄຈ ທີ່ມາຈາກກະຊວງສາທາລະນະສຸກ ແລະ ມະຫາວິທະຍາໄລວິທະຍາສາດສຸຂະພາບຂອງ ສປປ ລາວ, ຄະນະຜູ້ບໍລິຫານ, ອາຈານຈາກມະຫາວິທະຍາໄລມະຫິດົນ ແລະ ສະຖາບັນພະບໍລົມລາຊະຊົນນົກ. ກອງປະຊຸມໄດ້ເປັນເວທີທີ່ສະແດງໃຫ້ເຫັນເຖິງການຮ່ວມມືຢ່າງໃກ້ຊິດສະໜິດແໜ້ນ ແລະ ຈະເປັນເວທີທີ່ບັນດາສິດເກົ່າຈະໄດ້ນຳສະເໜີຜົນງານດ້ານວິຊາການ ເພື່ອແລກປ່ຽນບັນດາປະສົບການຕ່າງໆທີ່ໄດ້ຮ່ຳຮຽນ ເພື່ອມາຖ່າຍທອດໃຫ້ແກ່ບັນດາທ່ານໄດ້ເຫັນເຖິງຄວາມສຳຄັນຂອງການພັດທະນາຕົນເອງທາງດ້ານການເບິ່ງແຍງສຸຂະພາບທີ່ມີຄວາມສຳຄັນ ແລະ ຍືນຍົງ. ບັນດາຜູ້ເຂົ້າຮ່ວມໄດ້ຊົມການສະແດງຮູບພາບເລີ່ມແຕ່ປີ 1990 ເປັນປີທຳອິດທີ່ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມາລີ ສະເດັດຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຕໍ່ເນື່ອງມາຈົນເຖິງປັດຈຸບັນ. ໃນການສະເດັດຢ້ຽມຢາມຫຼາຍຄັ້ງ, ສົມເດັດໄດ້ສະເດັດໄປຢ້ຽມຢາມໂຮງໝໍແຂວງຫຼາຍແຫ່ງ ແລະ ໄດ້ໃຫ້ການບໍລິຈາກເຄື່ອງມື ແລະ ອຸປະກອນການແພດຕາມຄວາມຕ້ອງການຂອງໂຮງໝໍ ເພື່ອສະໜັບສະໜູນການເຮັດວຽກຂອງໂຮງໝໍ. ໃນປີ 2000 ສົມເດັດພະກະນິດຖາທິລາດເຈົ້າ ກົມສົມເດັດພະເທບພະລັດລາຊະສຸດາ ສະຫຍາມບໍລົມລາຊະກຸມາລີ ມີພະລາຊະດຳລິໃຫ້ຈັດການຝຶກອົບຮົມເຕັກໂນໂລຊີທາງດ້ານການແພດ ແລະ ສາທາລະນະສຸກ ສຳລັບບຸກຄະລາກອນທາງການແພດ ແລະ ສາທາລະນະສຸກຂອງ ສປປ ລາວ ຂຶ້ນ, ເຊິ່ງໄດ້ຄຳນຶງເຫັນບຸກຄະລາກອນທາງການແພດ ແລະ ສາທາລະນະສຸກ ເປັນຫົວໃຈສຳຄັນຂອງລະບົບສາທາລະນະສຸກ. ການຈະໃຫ້ບໍລິການສຸຂະພາບທີ່ໄດ້ມາດຕະຖານ ແລະ ມີປະສິດທິພາບນັ້ນ, ບຸກຄະລາກອນທີ່ປະຕິບັດງານຢູ່ປະຈຳຈຳເປັນຕ້ອງໄດ້ພັດທະນາຕົນເອງຢ່າງຕໍ່ເນື່ອງ ໃຫ້ມີຄວາມຮູ້ ແລະ ສາມາດນຳເອົາເຕັກໂນໂລຊີທາງການແພດ ແລະ ສາທາລະນະສຸກທີ່ທັນສະໄໝມາໃຊ້ໄດ້ ເພື່ອໃຫ້ປະຊາຊົນທຸກຄົນ ທຸກກຸ່ມອາຍຸມີສຸຂະພາບທີ່ດີ, ອັນເປັນພື້ນຖານສຳຄັນຂອງການມີຄຸນນະພາບຊີວິດທີ່ດີຂອງປະຊາຊົນ, ເຊິ່ງມີຄວາມສຳຄັນຫຼາຍຕໍ່ການພັດທະນາປະເທດ. ການຝຶກອົບຮົມເຕັກໂນໂລຊີ ທາງດ້ານການແພດ ແລະ ສາທາລະນະສຸກ ສຳລັບບຸກຄະລາກອນທາງການແພດ ແລະ ສາທາລະນະສຸກຂອງ ສປປ ລາວ, ຈຶ່ງເປັນບາດກ້າວທຳອິດຂອງການຮ່ວມມືໄທ-ລາວ ດ້ານການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກ ຕາມພະລາຊະດຳລິ. ກຸ່ມເປົ້າໝາຍ ແລະ ຂົງເຂດເປົ້າໝາຍປະກອບດ້ວຍທ່ານໝໍ, ທັນຕະແພດ, ພະຍາບານ, ເພສັດຊະກອນ, ແພດວິເຄາະ, ນັກກາຍະພາບບຳບັດ, ນັກໂພຊະນາການ, ນັກສາທາລະນະສຸກ, ຜູ້ບໍລິຫານ ແລະ ອາຈານ ທີ່ກຳລັງປະຕິບັດໜ້າທີ່ຢູ່ໃນໜ່ວຍງານຂົງເຂດເປົ້າໝາຍ ເຊັ່ນ ໂຮງໝໍແຂວງ ແລະ ນະຄອນຫຼວງວຽງຈັນ, ໂຮງໝໍເມືອງທີ່ສາມາດຜ່າຕັດໄດ້, ໂຮງໝໍເມືອງ, ພະແນກສາທາລະນະສຸກແຂວງ, ຫ້ອງການສາທາລະນະສຸກເມືອງ, ສະຖານການສຶກສາສາທາລະນະສຸກ ແລະ ກະຊວງສາທາລະນະສຸກ. ເພື່ອສະໜັບສະໜູນການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກຂອງກະຊວງສາທາລະນະສຸກ ສປປ ລາວ, ເຊິ່ງຈະນຳໄປສູ່ການພັດທະນາວຽກບໍລິການທາງການແພດ ແລະ ສາທາລະນະສຸກ ສປປ ລາວ ໃຫ້ມີຄຸນນະພາບ ແລະ ປະສິດທິພາບຍິ່ງດີຂຶ້ນ.